ໝາກສາລີເພິ່ນກໍຂຽວອຸ້ມຊຸມຢູ່ ພີ່ນ້ອງ ຂຽວອຸ້ມຊຸມ. ມັນມີຂີ້ງົວຂີ້ຄວາຍ ມັນຂຽວງາມຢູ່ດອກ. ອ້າຍຊວນໄປຂາຍມະຂາມແກະບໍ່? ໂອ້. ອໍ ໂຕໝາກຖົ່ວເພິ່ນ ພີ່ນ້ອງ ຄືເບິ່ງຜູ້ຂຽວງາມເບິດເດ້ ພີ່ນ້ອງ. ຂຽວ ຢ້ານແຕ່ນ້ຳບໍ່ພໍແລ້ວນີ້. ກໍມີລຸງຜູ້ໜຶ່ງຖາມວ່າ ບ່າວສວນມີໄຟຟ້າ? ບໍ່ມີ ພີ່ນ້ອງ ບໍ່ມີ ມີແຕ່ເສົາມັນພຸ້ນແຫຼະ ພຸ້ນ ເສົາທາງໜ້າ ແຕ່ບໍ່ໄດ້ເອົາເຂົ້າ ບໍ່ໄດ້ເອົາໄຟເຂົ້າ. ສະບາຍດີພໍ່ແມ່ພີ່ນ້ອງ ຕອນແລງໆ ຫົວຄ່ຳຫົວແລງ ງົວບຸກແລ້ວ. ເອີຍນ້ອຍວ່າງົວບຸກກິນມະຂາມແລ້ວ ບາດຫາແນມໜ້າເຮົາອີກ. ຮະ ວ່າຕໍ່ໄປພີ່ນ້ອງ ມາຢ້ຽມຢາມບ່າວສວນ ເອື້ອຍນ້ອຍ ປັດກວາດເຮືອນຊານຄືເກົ່າເພິ່ນນະ ແກະມະຂາມຂາຍ. ບ່າວສວນຄືຊິໄປຂາຍມະຂາມເດ້ ມານີ້ຕາມເບິ່ງ. ໂຕ ມະຂາມຫຼາຍຢູ່ເດີ ໄປພີ່ນ້ອງ. ເອື້ອຍນ້ອຍມີງານເພີ່ມ. ອັນນີ້ຄືຊິເປັນຂອງເອື້ອຍນ້ອຍ ທາງນີ້ກໍຄືຊິເປັນຂອງລູກນະ. ໂອ້ ເຮີ້ຍ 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 ຮະ ຮະ ໄປ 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 ຄ່ຳແລ້ວບໍ່ກິນເດີ. ມື້ນີ້ມາກັບລົດຕຳນານ ໄປພີ່ນ້ອງ ລົດຕຳນານບ່າວນົງນີ້ແຫຼ້ວ ລົດສ້າງລົດສາ ລົດເກົ່າລົດແກ່ ລົດຄູ່ໃຈ ໄປໃສກໍໄປດ້ວຍ ສະໄໝສ້າງຢູທູບນຳກັນ. ຕໍ່ໄປພີ່ນ້ອງ ຈັກໜ້ອຍກໍບ່າວສວນເພິ່ນມາດອກ. ບ່າວນົງຊິຖ້າບ່າວສວນມາ. ນີ້ ເອື້ອຍນ້ອຍເພິ່ນກໍແກະມະຂອກມະຂາມໃຫ້ຜົວເອົາໄປຂາຍ. ຈະເອ ຢ່າ ຈະເອ ກິນຫຍັງນະ? ລູກຫຼານໄປໃສເບິດ? ໄປຫຼິ້ນນຳເຮືອນປ້າ. ປ້າ ກິນຫຍັງນໍ? ແຊບບໍ່? ແຊບບໍ່? ຈີ່ລະ ກິນຈີ່ລະ. ໂຢ ເປີດຫຳໃຫ້ເບິ່ງລະ. ເປີດລູກຫຼະ. ໃສ່ກະໂປງນັ້ນດີແລ້ວ. ມຸດມັດແລ້ວວ່າ. ເປີດໃຫ້ເບິ່ງ. ໂຕຫຼາ ຈັກວ່າຊິຍ່ຽວບໍ່ຈັກເພິ່ນ. ປ້າ ຜັກເພິ່ນແມ່ພີ່ນ້ອງ ຂຽວງາມອາລາມຕາ. ໂອ້ ໄກ່ເຂ່ຍເບິດເລີຍນີ້. ເຂ່ຍ. ຕອນ ຕອນຄົນບໍ່ຢູ່ມັນກະເຂ່ຍເນາະ ແຕ່ມັນນະ ບໍ່ໄດ້ເບິ່ງແກະມະຂາມ. ລືມທາງຫຼັງ ລູກກະເບິ່ງແກະມະຂາມ ຄາແຕ່ແກະມະຂາມ. ມະເຂືອເຈົ້າຫຼາຍເລີຍເນາະ. ປ້າ ສະອອນເດ້ ບັດມັນຫຼາຍນີ້ຊ້ຳຊິຂາຍໄປເນາະ. ມະເຂືອນະບໍ່ໃຫຍ່ ມະເຂືອຂາວ. ໂອ້ ໝາກເລັ່ນເພິ່ນກະຫຼາຍເດີ ໄປພີ່ນ້ອງ ມະເຂືອເທດ. ພຸ້ນ ອັນນັ້ນສະຕອງ ໝາກຖົ່ວເພິ່ນ ໝາກສາລີເພິ່ນກະຂຽວອຸ້ມຊຸມຢູ່ ພີ່ນ້ອງ ຂຽວອຸ້ມຊຸມ. ມັນມີຂີ້ງົວຂີ້ຄວາຍ ມັນຂຽວງາມຢູ່ດອກ. ອ້າຍຊວນໄປຂາຍມະຂາມແກະບໍ່? ໂອ້. ອໍ ໂຕໝາກຖົ່ວເພິ່ນ ພີ່ນ້ອງ ຄືຄັກແທ້. ຄັນເກົ່ານັ້ນແຫຼະ ໃສ່ເສື້ອໃຫ້ເພິ່ນ ແຕ່ກີ້ເພິ່ນບໍ່ມີເສື້ອ ປະກະໂຕຈັນລ່ອນ. ເຮີ້ຍ ເສຍດາຍແຕ່ເພຍນີ້ເນາະ ເພຍກິນຂຽວງາມຢູ່ເດ້ພໍ່ແມ່ພີ່ນ້ອງ ຂຽວເບິດ. ໂອ້ ໂອ້ ຄັນຄຸມເພຍໄດ້ນີ້ ປາດໂທ້ ສຸດຍອດເລີຍ ຊ່ຳຊິກິນໄດ້ ຄັນຄຸມເພຍໄດ້. ບ່າວສວນເພິ່ນ ຄູ່ມື້ນີ້ເພິ່ນຕ້ອງຕື່ນຕີ 3 ຕີ 4 ເພື່ອໄປຕະຫຼາດນ້ອຍ ປະໃຫ້ເອື້ອຍເພິ່ນເບິ່ງຜູ້ດຽວ ບາງເທື່ອກໍຊິບໍ່ໄຫວແຫຼະ ຕື່ນຂຶ້ນມາ ປາດໂທ້ ພໍ່ແມ່ພີ່ນ້ອງກໍວ່າຊັ້ນບໍ່? ເພາະຕອນນີ້ບ່າວສວນເພິ່ນກໍຕ້ອງ ເອີ້ນວ່າຕ້ອງວິ່ງຕະຫຼາດນ້ອຍ ຕະຫຼາດພຸ່ມພວງແຕ່ເຊົ້າ ປະໃຫ້ເອື້ອຍເພິ່ນເບິ່ງສວນກໍຫ້ວຍ ເບິ່ງຜູ້ຂຽວງາມເບິດເດ້ພໍ່ແມ່ພີ່ນ້ອງ ຂຽວ ຢ້ານແຕ່ນ້ຳບໍ່ພໍແລ້ວນີ້. ກໍມີລຸງຜູ້ໜຶ່ງຖາມວ່າ ບ່າວສວນມີໄຟຟ້າ? ບໍ່ມີພໍ່ແມ່ພີ່ນ້ອງ ບໍ່ມີ ມີແຕ່ເສົາມັນພຸ້ນແຫຼະ ພຸ້ນ ເສົາທາງໜ້າ ແຕ່ບໍ່ໄດ້ເອົາເຂົ້າ ບໍ່ໄດ້ເອົາໄຟເຂົ້າ ຫຼັງນີ້ເພິ່ນກໍບໍ່ໄດ້ເອົາເຂົ້າ ມີແຕ່ຫຼັງພຸ້ນເອົາເຂົ້າ ຫຼັງເອື້ອຍເພິ່ນ ຫຼັງເອື້ອຍເພິ່ນເອົາໄຟເຂົ້າຢູ່ ເພິ່ນມີເງິນໃຫ້ພີ່ນ້ອງ ເພິ່ນມີເງິນ ເພິ່ນກໍເລີຍເອົາເຂົ້າ ບ່າວສວນກໍບໍ່ດົນດອກ ຖ້າເພິ່ນມີເງິນມີຄຳ ເພິ່ນກໍເອົາເຂົ້າແນ່ນອນນະ ຄ່ອຍເກັບຄ່ອຍອອມໄປ. ເອົາໄຟເຂົ້າກັບປະມານ 13,000 14,000 ປະມານນີ້ບໍ ຕາມເຫັນເພິ່ນວ່າຕອນນັ້ນ ພຸ້ນເນາະ ຖາມແລ້ວບໍ່ມີເງິນຊິຊື້ເຄື່ອງຕະຫຼາດນ້ອຍ. ກໍເລີຍຕ້ອງເອົາມາຄຳອັນນັ້ນໄປຂາຍເບິດກ່ອນ ຄັນຊັ້ນບໍ່ມີເງິນຊື້ຕະຫຼາດນ້ອຍເດ້ເນາະ. ບໍ່ມີອັນນັ້ນ ເງິນຊິຊື້ຕະຫຼາດນ້ອຍ. ດີໆ ສະແດງວ່າມະຂາມກໍໄດ້ດີຢູ່ເນາະ. ແມ່ນ ແກະໄດ້ສອງສອບ ແກະ ປາດໂທ້ ມະຂາມເຮົາ ເຈົ້ານັ່ງແກະມື້ນີ້ຈົນໄດ້ສອງສອບ. ແມ່ນ. ຈັກຊິໄດ້ກິນອີ່ຫຍັງເນາະບາດນີ້ ຊິໄດ້ກິນນຳຜົວໄປຂາຍເຫຼືອກໍ ຫ້ວຍ ໃຫ້ລູກໃຫ້ເມຍກິນແດ່ເນາະ. ບໍ່ ເຫຼືອເຂົ້າຈີ່ນີ້ແຫຼະ. ເຫຼືອອັນດຽວນີ້. ແມ່ນ. ມື້ເຊົ້ານີ້ບໍ່ໄດ້ຊື້ຫຼາຍ ວ່າຊິລົງກິນກ່ອນ ຢ້ານບໍ່ເບິດ. ໄດ້ຊື້ບັກຂາມມານຳ ໄດ້ແກະມື້ເຊົ້າແຫຼະ ລົງກິນກ່ອນ. ໂອ້ ມື້ນີ້ເພິ່ນໄປກິນກອກ. ແມ່ນ ໄປກັບຂ້ອຍນີ້ແຫຼະ. ໂອ້ ໄປເກັບກອກ ຄືຊິໄປກ່ຽວກັບລົດນີ້ແຫຼະເນາະ. ແມ່ນ. ໄປແປະໂປ້. ໄປແປະໂປ້ ໄປປະທັບຕານິ້ວ. ແມ່ນ. ດີ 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 ຈະເອ ກໍໄດ້ໃສ່ກະໂປງແລ້ວບັດນີ້ ໃສ່ສົ່ງມັນມຸດມັດເນາະ. ໃສ່ສົ່ງຂາຍາວກໍໃສ່ກໍຄືປົດຖິ້ມໂລດ. ແກ່ຖິ້ມ. ສະແດງວ່າລາວມຸດມັດ ລາວຢາກໃສ່ກະໂປງແທນ. ໃສ່ກະໂປງກໍບໍ່ໄດ້ອັນມຸດມັດ. ໃຄແນ່ ຄືຢູ່ໄດ້ດົນເນາະ ໃສ່ກະໂປງ. ຄັນໃສ່ສົ່ງຄາວໜຶ່ງກໍຍ່ຽວໃສ່ເລີຍ. ຖອດອອກແລ້ວ. ເພິ່ນມັກຍ່ຽວໃສ່ກະໂປງແທນຊະ. ໂອເຄ. ຕອນເຊົ້າລຸກແຕ່ເຊົ້າໆ ແຕ່ມືດໆພຸ້ນແຫຼະ. ລຸກ ແມ່ນ ລຸກອັນນັ້ນໜຶ້ງເຂົ້າ. ຕື່ນຄືກັນແຫຼະ ໄດ້ຍິນພໍ່ມາ ກິກໆໆໆ ທັງລຸກ ສາກໍລຸກມາ. ບ່າວສວນນີ້ໄປແຕ່ຈັກໂມງຊັ້ນ? ຮອດບັດ 4 ໂມງເຊົ້າ ຫຼື 3 ໂມງເຊົ້າ? ແຕ່ກ່ອນໄກ່ບໍ່ທັນຂັນໄປ. ປາດໂທ້ ບໍ່ວ່າໄປແຕ່ຕີ 1. ແມ່ນແຫຼະ. ໂອ້ ຈົນເຂົາບໍ່ທັນລົງມາກ່ອນແຫຼະ. ຈົນເຂົາແບບຍັງບໍ່ທັນມາ ຜູ້ອື່ນຍັງບໍ່ທັນມາ ລາວມາກ່ອນແລ້ວ. ແມ່ນ ເຂົາບໍ່ທັນລົງຫຼາຍ. ສາມສີ່ຄົນ ເຄື່ອງລະບໍ່ຫຼາຍແຫຼະ. ລາວກໍມາກ່ອນ ລາວກໍມານອນກ່ອນບໍ່ ຫຼືຈັ່ງໃດ? ມາແລ້ວ ຮອດເຮືອນແລ້ວນອນອັນນັ້ນ ພັກຜ່ອນໜ້ອຍໜຶ່ງ. ພັກຜ່ອນອີກ. ໂອ້ ເນາະ ພັກຜ່ອນໜ້ອຍໜຶ່ງກໍໄປຕໍ່ບັດນີ້ເນາະ. ແມ່ນ. ເຊົ້ານີ້ບໍ່ໄດ້ກິນເຂົ້າ ກິນຂະໜົມເລີຍ ຢ່າເລີຍ ບໍ່ໄດ້ກິນເຂົ້າເຊົ້າ. ກິນຂະໜົມແທນເຂົ້າເລີຍເນາະ. ໂອ້ ພໍ່ຄ້ານີ້ກໍໜັກຢູ່ເດີ ພໍ່ແມ່ພີ່ນ້ອງ. ນັ້ນ ກິນອີ່ມແລ້ວລາວວ່າ. ສະບາຍດີບ່າວເດີລູກຫຼ້າ ສະບາຍດີ. ທຸ ທຸ ທຸລູກ ທຸ ທຸ ທຸ. ໂອ້ຍ ມອມແມມຢູ່ ອາບນ້ຳ ອາຍອາບນ້ຳໃຫ້ແລ້ວມັນຍັງມອມແມມຢູ່. ໂອ້ຍ ຂີ້ຫຼ້າເລີຍ ຄືເຖົ້າກິມແລ້ວ ໜ້ານະ ເລີ່ມຊິຄືເຖົ້າກິມແລ້ວ. ອື່ນເລີຍ ຄືລະບ່າວ ບ່າວອັນນັ້ນ ນຳບ່າວນາວາ ບໍ່ ນ້ອງຊາຍຂ້ອຍ. ໂອ້ ບ້ານນາວາ ບ້ານໂຕຄຳຫ້ວຍ ອັນນັ້ນລະແມ່ນເລີຍເນາະ. ເອີ ອັນນັ້ນແມ່ນ ແມ່ນແຫຼະ ໄປຢູ່ມື້ນັ້ນ ຄັກຢູ່ ເຂົາເຮັດອັນນັ້ນຂົວ. ເຂົາເຮັດເຂື່ອນນະເນາະ. ໂອ້ຍ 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 ເອົາຕິ ເຮີ້ຍ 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 ງົວໃຜນັ້ນມາ ເຮີ້ຍ ເຮີ້ຍ ງົວບຸກອີກແລ້ວ ໄປ ໄປ ໄປໄລ່ງົວ. ເຮີ້ຍ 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 ໄວ້ໂຕລາເອີຍ ຂີ້ດື້ແທ້. ຕໍ່ໄປພີ່ນ້ອງ ບ່າວສວນເພິ່ນຍັງໄປຂາຍໝາກຂາມຢູ່ຕອນນີ້ ເພິ່ນຄືຊິໄດ້ມາສະຄ່ຳພຸ້ນແຫຼະນະ ຍັງເຫຼືອສອບໜຶ່ງ ເພິ່ນກໍຊິໄດ້ແກະ ຄອຍແກະຄອຍນີ້ແຫຼະ ພີ່ນ້ອງ ຕອນຄ່ຳໆ ຫົວແລງ ບັນຍາກາດ ແສງຕາເວັນອ່ອນຈ້າ ສີແດງອຳພາວາ ພໍ່ແມ່ເນາະ. ເອົາ ໄປມື້ນີ້ສ່ຳນີ້ກ່ອນ ໃຫ້ພີ່ນ້ອງເບິດສູ່ຜູ້ສູ່ຄົນ.